ຕາຍຄັກບາດນີ້ພີ່ນ້ອງເອີຍ. ງາມເລີຍກ່ອນ. ອອກມາຕັ້ງແຕ່ອັນນ່າ 12 ໂມງເພິ່ນວ່າ ເພິ່ນບອກນະ ດຶກໃສ່ຈົນຮອດ 3 ໂມງ ຊິເຂົ້າ 4 ໂມງແຫຼະ ບໍ່ໄດ້ໄປໃສຢູ່. ຢູ່ນີ້ແຫຼະ ນອນຢູ່ກະຕູບນີ້ແຫຼະ ກັບບໍ່ບຸນກີ້ນີ້. ຄັນວ່າມີອັນວ່າມາມ່າກໍຊິຕົ້ມຢູ່ກິນຢູ່ຫັ້ນນະ. ດຽວກັນບໍ່ຮັບສາຍຊ້ຳບາດ. ຂໍອະໄພ ຫັ້ນເດ ເບີທີ່ທ່ານໂທຫາບໍ່ມີຄົນຮັບສາຍ. ຮຽບຮ້ອຍ. ແບບນີ້ກໍບໍ່ຮູ້ແລ້ວເນາະ. ບ້ານດົງກິໂລ. ກໍນີ້ແຫຼະ. ອັນນີ້ບໍ່ບ້ານດົງ. ດົງກິໂລນີ້ເດ້. ໂອ້ ນີ້ໆເດ້. ໂອ້ ແມ່ນອີ່ຫຼີຊະເນາະ. ຖ້າຊ່າງ ເພາະວ່າຮ້ານນີ້ເພິ່ນບໍ່ໄດ້ເຮັດກ່ຽວກັບຢາງ ກໍເລີຍຖ້າຊ່າງເພິ່ນເຫັນພຸ້ນແຫຼະເຂົ້າມາ. ຕ້ອງລໍຊ່າງບັດນີ້ເນາະ. ແມ່ນ. ອ້ອມບົດ ອັນ ປາດເນາະ ຄັກແນ່ເນາະ ອັນນີ້ພີ່ນ້ອງເອີຍ ງາມເນາະ ອັນນີ້ເນາະ. ລູກຕິ່ງ ເບິ່ງນີ້ສັດສ່ວນນີ້ ພໍດີພໍງາມພີ່ນ້ອງເນາະ ບໍ່ເຕ້ຍບໍ່ຕ່ຳບໍ່ເກີນ ພໍດີ. ຖ້າວ່າເປັນຄົນຮູບຮ່າງນີ້ກໍແບບ ເວົ້າເລື່ອງລະດັບນ້ຳໜັກນີ້ປະມານ 50 ນະພີ່ນ້ອງເອີຍເນາະ ງາມເນາະ. ເອົາ ແຕ່ວ່າມາມື້ນີ້ນີ້ ທາງພໍ່ຊ່າງເພິ່ນກະຢຸດງານອີກເນາະ ຄາວຽກໃນບ້ານວ່າຊັ້ນ ມື້ນີ້ກະ ທາງກຸຕິເຮົາເນາະພີ່ນ້ອງເນາະ. ເອົາ ຖືວ່າມື້ນີ້ກະເຮົາມີນັດມີໝາຍກັນຢູ່ວັດມະຫາໂຊກເດີພີ່ນ້ອງເດີເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາເຈີກັນອີກຄືເກົ່າຄືເດີມເນາະ. ຖືວ່າເປັນອີກຊ່ອງທາງໜຶ່ງເນາະພີ່ນ້ອງເນາະ ຊ່ອງທາງທີ່ໃຫ້ພີ່ໃຫ້ນ້ອງຕິດຕາມ ແລະກະຮັບຊົມເນື້ອຫາແນວດີໆ ເອົາບຸນເອົາກຸສົນນຳກັນ. ມື້ນີ້ກະພີ່ນ້ອງເນາະ ສາທຸໂມທະນາ ທາງເຈົ້າພາບເຈົ້າສັດທາ ທາງພີ່ເມເນາະພີ່ນ້ອງເນາະ ທີ່ເປັນເຈົ້າພາບກຸຕິນີ້ແຫຼະພີ່ນ້ອງເນາະ. ກະຍັງຫຼາຍຊິ້ນສ່ວນຢູ່ພີ່ນ້ອງເນາະ ທີ່ວ່າຖ້າວ່າພີ່ນ້ອງຢາກຕໍ່ເຕີມ ເປັນທັງເທພື້ນ ຫຼືວ່າເຮັດຫ້ອງນ້ຳຫ້ອງໃນຕໍ່ອອກໄປ ແລ້ວກະເປັນຄອນເນາະ ກະຍັງຫຼາຍຢ່າງຢູ່ເນາະພີ່ນ້ອງເນາະ. ຫຼືວ່າພີ່ນ້ອງຢາກຮ່ວມສົມທົບ ເປັນປູນ ໂມທະນາກໍໄດ້ເນາະພີ່ນ້ອງ ປູນ ໜຶ່ງໂຕນ ສອງໂຕນ ຫຼືວ່າ 10 ກະສອບ ຫຼືວ່າເປັນວັດຖຸຫຍັງຕ່າງໆ ກ່ຽວກັບທາງວັດວາອາຮາມເພິ່ນນີ້ ຈະໃຊ້ເນາະພີ່ນ້ອງເນາະ ກະມາມອບຖວາຍຢູ່ນີ້. ແລ້ວກະຖ້າມີການປຸກສ້າງຫ້ອງນ້ຳ ຫຼືວ່າຫຍັງຕ່າງໆ ກະເຮົາກະເອົາຈຳນວນທີ່ພີ່ນ້ອງເພິ່ນໂມທະນານຳ ກະເອົາໄປສ້າງໄດ້ນະພີ່ນ້ອງເນາະ. ເອົາ ກະລໍພີ່ນ້ອງເນາະ ຜ່ານໄປກະເກືອບ 3 ຊົ່ວໂມງ ມານັ່ງຖ້າຢູ່ກະຕູບນີ້ ກະຕູບຮິມໜອງນີ້ ມາກັບບ່າວບຸນບ້ານປ່າມື້ນີ້ພີ່ນ້ອງເອີຍເນາະ. ທາງບ່າວບຸນນີ້ກະ ໂອ້ຍ ເພິ່ນເຂົ້າມາວັດນີ້ ຈະວ່າຈັກຮອບແລ້ວນີ້ ວັດມະຫາໂຊກນີ້ ຫຼາຍຮອບຢູ່ເດ້ ຫຼາຍຮອບຢູ່ເດ້ເນາະ. ແຕ່ວ່າມາມື້ນີ້ມັນຄືເວົ້າແຫຼະພີ່ນ້ອງເອີຍ ແດດຮ້ອນເອົ້າເນາະ. ນັດແຕ່ເຫິງແລ້ວພີ່ນ້ອງເອີຍ ເພິ່ນວ່າອອກມາແຕ່ເຫິງແຕ່ເຫິງ ຫາກຄືສະໝ້ອຍຊິມີຢູ່ ຕີນລົດແຕກບໍ່ເນາະ. ເອີ ຈັກແນວໃດບາດນີ້ລົດ ໂທຢູ່ໄດ້ບໍ່ຊຽງກັບພີ່ນ້ອງເນາະ. ຊ່າງນີ້ກະຢຸດ ຈັກແນວໃດ. ເອົາ ດຽວຍ່າງເລາະເບິ່ງຊົມນີ້ກ່ອນເນາະ. ເປັນກຸຕິສອງຊັ້ນພີ່ນ້ອງເອີຍເນາະ ເປັນຄວາມກວ້າງຄວາມຍາວຂະໜາດນີ້ 6 ຄູນ 7 ເສົານີ້ໜ້າ 15 ເນາະ ຍາວນີ້ 2 ແມັດ 50 ພີ່ນ້ອງເອີຍເນາະ. ຖືວ່າໃຫຍ່ເນາະ ຂຶ້ນເບິ່ງໄດ້ບໍ່ເນາະ ຄົນໄຕບໍ່ທັນເຮັດຊ້ຳນີ້ເນາະ ຂຶ້ນເບິ່ງບໍ່? ໄດ້ຢູ່ເດ້ ໄດ້ຢູ່ດອກເນາະ ໄດ້ ໄດ້. ໂອ້ ອ່ະ ຂ້ອຍຂຶ້ນກ່ອນເດີບ່າວບຸນ ຈັ່ງຂຶ້ນມາເບິ່ງນຳ. ອຶບ ຮຶບ ໂອ້ ຕຸ່ມເທິມເລີຍນີ້. ໂອ້ຍ ມາສົ່ງຕໍ່ມາ ມາ ອ່ະ ມາເດີ ຄ່ອຍເດີ. ໂອ້ ຄັນ ລະຫວ່າງລໍອັນນ່າທາງ ໄມ້ພັບໄດ້ບໍ່? ອັນນີ້ພີ່ນ້ອງເອີຍ ໄມ້ຝາຍໂຊລາມາກັບຫຼັງຄາ ຫຼືວ່າສັງກະສີ ໂຕທີ່ວ່າຂາດຍັງອີກສອງແຜ່ນນີ້ເນາະ. ໂອ້ ງາມເນາະ ໂອ້ ກວ້າງເນາະ ກວ້າງໃຫຍ່ອຶມທຶມເລີຍນີ້. ຄັກອີ່ຫຼີນີ້ ເສົານີ້ໄມ້ຈິກເດ້ນີ້ເນາະ. ໄມ້ຈິກ ໄມ້ຈິກ ຫຼືໄມ້ຫຍັງ? ບ່າວບຸນ ໄມ້ຈິກ. ຈະເນັ້ນແຕ່ໄມ້ຈິກ ເສົານີ້ ແຂງທົນທານດີເດ້ນີ້. ພື້ນນີ້ເນາະ ມອດບໍ່ໄດ້ກິນເດ້ນີ້. ນຽນເນາະ ພື້ນກໍເນາະ. ໂດຍ ແຕ່ວ່າຊ່າງລາວວ່າກົບມັນຕາຍສາມໂຕເລີຍເດ້. ມັນບໍ່ເຂົ້າ ມັນໄມ້ມັນເນື້ອແຂງ. ກໍເລີຍກາຍເປັນບໍ່ໄດ້ເລົາ. ແມ່ນ ເລົານີ້ບໍ່ໄດ້ເດ້ ນີ້ບໍ່ ນີ້ເລົາໄດ້ແຕ່ຊ່ຳນີ້ນີ້. ໂອ້ ສຸດແລ້ວນີ້ນະ. ເພາະວ່າເລົາໄປນີ້ກົບນີ້ມັນມຸ່ນເບິດແລ້ວວ່າ ມັນເປັນໄມ້ເນື້ອແຂງເດ້. ໄມ້ຈິກຄືກັນບໍ່ນີ້ກະ? ບໍ່ ບໍ່ແມ່ນ ໄມ້ຄ້າຍຄືໄມ້ບົກໄມ້ຫຍັງນີ້ເດ້. ໄມ້ພວກນີ້. ເອົາ ພີ່ນ້ອງເອີຍ ເອົາ ສະບາຍດີເດີພີ່ນ້ອງເນາະ. ມື້ນີ້ກໍຢູ່ວັດຢູ່ວາ ວັດມະຫາໂຊກເນາະ. ວັດມະຫາໂຊກ. ໂອ້ ວັດນີ້ນີ້ ຄຳວ່າໂຊກນີ້ແນ່ນອນເນາະ ໂຊກ ຫຼັ່ງໄຫຼມາທຳບຸນຫຼາຍເດ້ ວັດນີ້ ໂຊກລາບ. ອັນນີ້ຫ້ອງນີ້ເພິ່ນຈະກັ້ນເປັນຫ້ອງແບບສ່ວນໂຕສອງຫ້ອງ ນີ້ຫ້ອງໜຶ່ງ ນີ້ຫ້ອງໜຶ່ງເນາະ. ໜ້າຕ່າງນີ້ຈະໃຊ້ແຕ່ບານດຽວ ຂ້າງດຽວ. ໂອ້ ຂ້າງເທິງຫົວນີ້ບໍ່ໄດ້ໃຊ້? ເທິງຫົວນີ້ປິດເລີຍ ເພາະວ່າຕົວນີ້ເຮົາໃຊ້ຊ່ອງລົມດູດອາກາດອອກໄປເດ້. ເພາະວ່າອະນາຄົດນີ້ຕິດແອຕິດຫຍັງກໍໄດ້ ຫຼືວ່າມັນບໍ່ມີຕົວລະບົບ ຕົວລະບາຍອາກາດ. ໃຊ້ຕົວກັນຮ້ອນໄດ້ບໍ່ບຸນເດ້. ໂອ້ ບໍ່ຮ້ອນເນາະ ພໍຈຶ່ງວ່າຂຶ້ນມາບໍ່ຮ້ອນເນາະ. ເຢັນຈ້ອຍໆເນາະ. ໂອ້ ຄັກຄືກັນເດ້. ເອີ ຄັກນີ້ນະ ແຕ່ວ່າມັນຫາກຊິແພງກວ່າໂຕທຳມະດາເນາະ. ແມ່ນ ໂຫດຢູ່ ລາຄາ ສະເພາະຂ້ອຍມາມື້ນັ້ນນັ້ນ ສະເພາະນີ້ແຫຼະ ໂຊນນີ້ແຫຼະນີ້ ແຕ່ວ່າຍັງຂາດອີກສອງແຜ່ນ ກໍເບິດໄປ 13 ລ້ານປາຍ. ສະເພາະລວມທັງໂຕກັນຮ້ອນນຳນີ້ແຫຼະ. ເພາະວ່າເພິ່ນຕິດກາວໃສ່ເດ້. ແມ່ນ ເພິ່ນຕິດກາວ. ໃສ່ຕົວນີ້ກໍດີ ກັນຮ້ອນ. ແຕ່ວ່າມັນກໍຊິແພງກວ່າເຮົາຊື້ປົກກະຕິເນາະ. ແມ່ນ ເອົາ ຍ່າງມາເບິ່ງທາງນີ້ນຳເຮົາເນາະ. ໂອ້ ໂອ້ ລູກຕິ່ງງາມເນາະ. ລູກຕິ່ງນີ້ງາມ. ໂອ້ ດຽວເບິ່ງມາຂ້າງລ່າງນີ້ຊິເປັນແບບອັນນີ້ເລີຍນີ້ ລົງທາສີຂະໜາດ ງາມ ງາມ ງາມ. ສູງເນາະ. ດຽວເພິ່ນທາສີ ດຽວລົງ ສີສະແລັກບໍ່? ລົງສີສະແລັກ ເຂົາຊື້ສີມາສອງປ່ອງ. ແລະດຽວເພິ່ນ ແຕ່ວ່າຊ່າງເພິ່ນບໍ່ໄດ້ມາຄັບ ມີແຕ່ວ່າລໍຝາກັບຫຼັງຄານີ້ ເຂົາຝາແລ້ວກໍມີວ່າລົງສີ ລົງສີ ລົງກໍແມ່ນວ່າໜ້າຈະຕໍ່ບັນດົກບັນໄດ ແຕ່ວ່າມີເພີ່ມເຕີມກໍແມ່ນວ່າທາງເທພື້ນເທຫຍັງພຸ້ນແຫຼະເນາະ. ອັນນີ້ກໍທາງລໍເບິ່ງທາງສັດທາ ທາງຜູ້ໃຫຍ່ເພິ່ນ ຊ່າງບໍ່ມາເນາະ. ມຸມມອງກໍນີ້ແຫຼະພີ່ນ້ອງເອີຍເນາະ ໝ່ອງຈອດລົດຈອດລາງ ໄປພຸ້ນກໍຊິມີອົງທັງຍາປູ່ເນາະ ພຸ້ນແຫຼະ. ກາບໄຫວ້ ແຕ່ວ່າຊ່ວງນີ້ຢາກແດດຮ້ອນແດດເອົ້ານີ້ໄດ໋ພີ່ນ້ອງເອີຍເນາະ ແດດຮ້ອນແຊບ. ໄອ້ທີ່ວ່າໄປກາບໄຫວ້ຫຼາຍເນາະ. ແມ່ນ ແມ່ນໝົດເລີຍພີ່ນ້ອງເອີຍ. ແນວໃດບາດນີ້ ເນາະ ເອົາເບິ່ງສາວບໍ່ບຸນ ຂໍໂທດນຳອີກກ່ອນ. ຄືດົນແທ້ເດ້ເນາະ. 3 ໂມງປາຍແລ້ວເດ້ພີ່ນ້ອງເນາະ. ຕາຍຄັກບາດນີ້ພີ່ນ້ອງເອີຍ. ງາມດີກ່ອນ. ອອກມາຕັ້ງແຕ່ອັນນ່າ 12 ໂມງເພິ່ນວ່າ ເພິ່ນບອກນະ ດຶກໃສ່ຈົນຮອດ 3 ໂມງ ຊິເຂົ້າ 4 ໂມງແຫຼະ ບໍ່ໄດ້ໄປໃສຢູ່. ຢູ່ນີ້ແຫຼະ ນອນຢູ່ກະຕູບນີ້ແຫຼະ ກັບບໍ່ບຸນກີ້ນີ້. ຄັນວ່າມີອັນວ່າມາມ່າກໍຊິຕົ້ມຢູ່ກິນຢູ່ຫັ້ນນະ. ດຽວໂທຖາມລາວອີກກ່ອນ. ຢ່າງລົດຮົ່ວບໍ່ຈັກເດ້ເນາະ. ເນາະ ຄືບໍ່ແຈ້ງບອກກັນແດ່ ແນວໃດກໍໄດ້ ເຈົ້ານີ້. ສູງເນາະ ໃຫຍ່ອຶມທຶມ ເອີຍ. ໃສເນາະບາດນີ້ ນຳກ່ອນພີ່ນ້ອງເອີຍເນາະ. ຄັນວ່າມາກໍມານະ ຄັນວ່າບໍ່ມາກໍບອກໃຫ້ຕົງໆເນາະ ເຮົາກໍຊິໄດ້ໄປໝ່ອງໃໝ່ຕໍ່. ດຽວກັນບໍ່ຮັບສາຍຊ້ຳບາດ. ຂໍອະໄພ ເບີທີ່ທ່ານໂທຫາບໍ່ມີຄົນຮັບສາຍ. ຮຽບຮ້ອຍ. ແບບນີ້ກໍບໍ່ຮູ້ແລ້ວເນາະ. ຍອມຄືກັນແລ້ວ ຂະມັງຄືກັນແລ້ວແບບນີ້. ຍັງອີກຊ່ອງທາງໜຶ່ງ. ມີສອງຊ່ອງບໍ່? ສອງຊ່ອງທາງ. ສອງຊ່ອງທາງ ເອົາເບິດນີ້ແຫຼະພີ່ນ້ອງເອີຍເນາະ. ໂດຍອ້າຍ. ໂດຍ ອັນ ເພິ່ນຮອດບໍ່? ຍັງຢູ່ເດ້ເຈົ້າ ນຳໃຫ້ແດ່ ຮອດໃສແລ້ວ? ເຂົ້າໄປມາສະຫຼາດຢູ່ເຮືອນເອື້ອຍນະ. ອໍ ເພາະວ່າມັນກະ 3 ໂມງປາຍແລ້ວເຈົ້າ ເຮົາມາຕັ້ງແຕ່ທ່ຽງພຸ້ນ. ດຽວໄປໂທບອກ ໂທຕາມໂທນຳໃໝ່. ອໍ ຄັນວ່າຍັງບໍ່ທັນໄດ້ມາກໍແຈ້ງບອກເຮົາແດ່ເດີ ມັນຄົນຖ້າກັບຄົນບໍ່ຖ້າມັນເມື່ອຍໃດ໋. ໄມ້ສະຫຼາດຂຶ້ນຢູ່ດົງເຫັນເດ້ ໄມ້ສະຫຼາດຢູ່ຫັ້ນເອື້ອຍເດ້. ໄປແລ້ວ ໄປແລ້ວ. ອອກມາແລ້ວບໍ່? ແມ່ນ ແມ່ນ ແມ່ນ. ອໍ ໂອເຄ ເຈົ້າ ມັນ ເອົາໄມ້ໂຊລາຂຶ້ນຢູ່ດົງເຫັນ ເອົາໄມ້ໂຊລາຂຶ້ນຢູ່ດົງເຫັນ. ໂດຍ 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 ເອົ້າ ເດ້ງໃຫ້ແດ່ເດີ. ວາງລະ ຍັງທັນໄດ້ເວົ້າຫຍັງຊ້ຳ. ຍັງຈະບໍ່ໄດ້ວາງເນາະ. ຍັງຈະບໍ່ໄດ້ວາງ. ໂອ້ຍ ເມື່ອຍດີ. ເຮົາໂທຫາເຮົາເບິດເງິນເດ້. ໂອ້ ແນວໃດເນາະ ແນວໃດ. ຮະ ເນາະ ລໍອີກຈັກໜ້ອຍຊະເນາະ ແລະ ເພາະວ່າເພິ່ນເອົາມາຈາກ ໄປແວະເອົາທາງຮ້ານອີກຮ້ານໜຶ່ງ ກໍເລີຍນັ້ນຈັກໜ້ອຍ. ຖ້າບໍ່? ເອົາເນາະ ມີແຕ່ວ່າດຽວ ອັນນີ້ກ່ອນພີ່ນ້ອງເນາະ ທາງອັນຍ່າເພິ່ນກໍບໍ່ໄດ້ຢູ່ຊ້ຳເນາະ ແຕ່ວ່າຍ່າຢູ່ກໍຊິຖາມພູດຄຸຍກັບຍ່າເພິ່ນຢູ່ຈັກໜ້ອຍເນາະ. ມື້ນັ້ນກໍ ແຕ່ວ່າທາງບັນໄດນີ້ເຮົາຊິເອົາລົງທາງນີ້ພີ່ນ້ອງເອີຍເນາະ ຕາມທີ່ນີ້ ເອົາລົງມາພີ້ລະ ເອົາລົງທາງນີ້ ແລ້ວກະແມ່ນວ່າຕໍ່ຫຼັກຂຶ້ນອີກສອງຫຼັກ ກະເຮັດຫຼັງຄາປິດບັນໄດກະໄດ້ຄືກັນ ອັນນີ້ກະ ມຸງຫຼັງຄາເອົາ ມຸງຫຼັງຄາເອົາເນາະ ມັນກະຊິງ່າຍຫັ້ນນະພີ່ນ້ອງ. ໂອ້ ເນາະ ຄັກໆ ໄມ້ກະເນື້ອແຂງຊ້ຳ 6 ຄູນ 7 ພໍດີງາມເນາະ. ເອົາເນາະ ດຽວລໍສັກຄູ່ພີ່ນ້ອງເອີຍເນາະ ດຽວເບິ່ງນຳກັນເນາະ. ເອີ ມັນໂທມາເລີຍ. ໂທມາແລ້ວບໍ່? ຮັລໂຫຼ ເຈົ້າ. ຮັລໂຫຼ ເຈົ້າ. ໂອ້ຍ ເພິ່ນຍັງຈອດລົດຢູ່ ລົດຢາງຮົ່ວຢູ່ດົງເຫັນນີ້ລະ ລົດຢາງຮົ່ວ. ອໍ ລົດຢາງຮົ່ວ. ແມ່ນ. ອໍ ສະເພາະຈະເຫິງຂ້ອຍວ່າ. ໂດຍ ຄັນນັ້ນກໍເຮົາຊິແລ່ນອອກໄປເບິ່ງເດີ ເຈົ້າໄປຊື້ກິນນ້ຳນຳແດ່ ຫິວນ້ຳແລ້ວ. ເຈົ້າ ໂດຍ ໂດຍ ເຈົ້າ ເຈົ້າ. ໂອເຄ ເພິ່ນວ່າລົດຢາງຮົ່ວໄດ້ບໍ່ບຸນ? ເຮົາອອກໄປຂີ່ໄປເບິ່ງກ່ອນບໍ່ຊະ? ໂອ້ ແນວນັ້ນແຫຼະ. ບໍ່ ຫິວນ້ຳກັບຫິວເຂົ້າກໍມັນນີ້ ບໍ່ໄຫວເດ້ເນາະ. ເອີ ຄັນວ່າເພິ່ນຢາງຮົ່ວກໍຊິໄດ້ເຫັນວ່າຢາງຮົ່ວນີ້ເນາະ. ເນາະ ໄປ ເອີ ເອົາ ພໍດີທາງອັນຍ່າພີ່ນ້ອງເນາະ ດຽວລົງໄປອັນນະມັດສະການຍ່າກ່ອນຈັກໜ້ອຍ ແລ້ວກໍຈັ່ງຊິອອກໄປຊື້ນ້ຳກິນກ່ອນເນາະ. ອ່ະ ດຽວສະຕັອບກ່ອນກໍໄດ້ ບ່າວບຸນ ໄປ ເຮົາລົງພຸ້ນໄດ້. ໂອ້ຍ ບໍ່ ເພາະວ່າມາກໍບໍ່ໄດ້ໂທອັນແຈ້ງບອກທາງຍ່າ. ມາຕັ້ງແຕ່ບ່າຍໂມງພຸ້ນລະ ມາກັບບ່າວບຸນໂລດ ເພິ່ນວ່າບ່າຍໂມງມາຮອດ ຕອນນີ້ເພິ່ນຍັງບໍ່ທັນມາ ເພິ່ນວ່າລົດຕີນຮົ່ວ. ຊ່າງເພິ່ນກໍບໍ່ໄດ້ມາສອງສາມມື້. ໂດຍ ແຕ່ວ່ານັ້ນກໍເຮັດໃຫ້ເຂົາເຈົ້າເຮັດບັນໄດໄດ້ກໍໄດ້ນະ. ເຈົ້າຖາມໃຫ້ສ່ຽວເລາະສ່ຽວຫຼ້າມາ ເພິ່ນຈຶ່ງເຮັດທາງເທິງໃຫ້ມັນແລ້ວກ່ອນ. ໂດຍ ແລ້ວກໍມື້ນີ້ແລ້ວກັນ ໂທບອກລາວແລ້ວ ພໍ່ຊ່າງກໍວ່າມື້ອື່ນລາວວ່າຊິເຂົ້າມາ ເພາະວ່າໄມ້ຜາເຊື້ອລາກັບຫຼັງຄາໂຕນີ້ແຫຼະ ແລ້ວກໍແມ່ນໃຫ້ເພິ່ນດິນເລີຍ. ມາແລ້ວກໍປະມານມື້ໜຶ່ງກໍຊິແລ້ວຢູ່ດອກ ແອບເກືອບມື້ໜຶ່ງ ອີກສອງມື້ກໍໜ້າຊິແລ້ວໝົດ. ໂດຍ ກໍນີ້ແຫຼະ ລໍຖ້າເບິ່ງໄມ້ຜາເຊື້ອລາມາມອບໃຫ້. ເທຄັນໄດແລ້ວກໍເທທາງລຸ່ມບໍ່? ໂຕທາງພື້ນນີ້ ທາງເອື້ອຍເພິ່ນວ່າໃຫ້ຖາມທາງຊ່າງຢູ່ ແຕ່ວ່າຍັງບໍ່ທັນໄດ້ຄຳຕອບຢູ່. ໂຕເທພື້ນນີ້ວ່າເພິ່ນຊິ ປະມານ 3 ລ້ານ ຍັງຊິຕໍ່ເຂົາອີກ. ອໍ ຍັງບໍ່ໄດ້ຕໍ່ລາຄາເນາະ. ສະເພາະອັນຄ່າເທພື້ນຈ້າງນີ້ 3 ລ້ານເນາະ. ແມ່ນ ປະມານ ປະມານເນາະ. ເອີ ກໍຂຶ້ນອີກເດ້ ກໍຂຶ້ນ ເຂົາວ່າຊິເທຄານ. ໂດຍ ມັນກໍຕ້ອງເອົາດິນເຂົ້າ ເນາະ ປະມານ 2 ລ້ານ 5 ນີ້ກໍໜ້າຊິໄດ້ຢູ່. ໂດຍ ຊ່ອຍໆກັນເນາະ. ແມ່ນ ຊິຕໍ່ນຳເຂົາອີກ ເຮັດໃສ່ວັດ. ແລ້ວກໍຈັ່ງ ຄັນນັ້ນກໍ ຄັນເຂົ້າມາມື້ອື່ນກໍຊິຖາມທາງຊ່າງເພິ່ນອີກເທື່ອໜຶ່ງ ແລ້ວກໍຊິຖາມທາງພໍ່ຊ່າງເພິ່ນອີກເທື່ອໜຶ່ງເນາະ. ກໍຕັ້ງຫາເຂົາແດ່ ຕັ້ງຫາເຂົາແດ່ ເຂົາເທໃຫ້. ມັນກໍຢູ່ເຢັນນະ ຢູ່ລຸ່ມເດ້. ເຢັນນະ. ເຂົາເຮັດແລ້ວ ທາງເທິງນີ້ຢູ່ທາງລຸ່ມນີ້ກໍເຢັນ ພໍໄດ້ນັ່ງຫຼິ້ນກາງເວັນ ມັນບໍ່ມີບ່ອນນັ່ງ. ໂດຍ ໄຄຢູ່ຕົ້ນໄມ້ກໍຊິໃຫຍ່ແລ້ວ ວິດປີນີ້ກໍໃຫຍ່ແລ້ວ ວິດປີນີ້ກໍບໍ່ໄດ້ລຳບາກນຳນ້ຳປານໃດລະ. 2-3 ປີນີ້ລຳບາກນຳນ້ຳຢູ່ ວິດປີນີ້ກໍຊິໃຫຍ່ຄັກແຫຼະ ວິດຍາມຝົນ. ໂດຍ ຍາມຝົນກໍງາມຂຶ້ນເດ້ຕົ້ນໄມ້. ກິນເຂົ້າແລ້ວບໍ່? ຍັງໄດ້ຫຍັງ ວ່າລໍນີ້ແຫຼະ ແລ້ວຊິ 3 ຊົ່ວໂມງ. ມາຮອດຫວ່າງເພນນີ້ບໍ່? ຮອດ ໂດຍ ຊ່ວງບ່າຍໆນີ້ແຫຼະ ເພາະວ່າອອກມາແຕ່ບ້ານນາແພກ ແລ້ວເຂົ້າມາພີ້ເລີຍ. ໄດ້ກິນເຂົ້າກິນນ້ຳ. ໂດຍ ແລ້ວຈົບຈາກນີ້ແລ້ວຈັ່ງຊິອອກໄປກິນເຂົ້າ ກໍຈັ່ງອັນນັ້ນ. ບໍ່ທັນເພນ ເນາະ. ເອົາ ດຽວອັນມີແຕ່ວ່າອັນພັກເບຣກຈັກໜ້ອຍກ່ອນກໍໄດ້ຊະພີ່ນ້ອງເນາະ. ດຽວຈັ່ງລໍທາງອັນນີ້ມາກ່ອນກໍໄດ້ ແມ່ພາຊະລະມາກ່ອນເນາະ. ຍັງບໍ່ເຫັນລົດຢູ່ເນາະ. ໂດຍ ລົດຮົ່ວ. ໂອ້ ເອົາ ມາຕໍ່ກັນພີ່ນ້ອງເນາະ. ທີນີ້ພໍດີລົມກັບທາງຍາ ແລ້ວກະພໍດີທາງລົດມາສົ່ງໄມ້ພາຊະລະ ເພິ່ນວ່າລົດຕີນຮົ່ວວ່າຊັ້ນພີ່ນ້ອງເອີຍ. ຈັກຍາມໃດຊິໄດ້ມາສົ່ງ ກໍເລີຍເນາະ ວັນເວລາເຮົາບັດຈໍ້ຈີ້ແດ່ພີ່ນ້ອງເນາະ. ມີແຕ່ວ່າຊິອອກໄປເບິ່ງນຳເຂົາເຈົ້າຢູ່ພຸ້ນແຫຼະ ແລ້ວກໍຊິໄດ້ມອບເງິນອັນນ່າ ໂອນໃຫ້ເຂົາເຈົ້າຢູ່ພຸ້ນ ແລ້ວກໍເຮົາຊິບອກໃຫ້ເຈົ້າເອົາໄມ້ມາລົງນີ້. ຖ້າວ່າຍາຢູ່ນີ້ກໍໃຫ້ທາງຍາ ລົບກວນທາງຍາເບິ່ງຊີ້ແຈງບອກນຳເດີຍາເດີ. ບອກທາງເຂົາເຈົ້ານຳຫັ້ນແຫຼະ. ດຽວແຕ່ວ່າຂ້ານ້ອຍຊິໄປບອກເຂົາເຈົ້າເອງດອກ ມາພີ້. ມີແຕ່ວ່າຊິນຳໄປເບິ່ງໝ່ອງລົດຕີນແຕກພຸ້ນແຫຼະພີ່ນ້ອງເອີຍ ແມ່ນຈິງແທ້ບໍ່? ແລ້ວກໍຊິແນະນຳບອກທາງເຂົາເຈົ້າ ແລ້ວມາສົ່ງໝ່ອງນີ້ແຫຼະ ເພາະວ່າເຂົາເຈົ້າເຄີຍມາສົ່ງຫຼັງຄາຢູ່ເນາະ. ອ່ະ ມີແຕ່ວ່າຂ້ານ້ອຍອັນນະມັດສະການເດີຍາເດີ. ເດີນທາງປອດໄພ ເດີ ມີໂຊກມີໄຊເດີ. ສາທຸ. ດຽວອັນນ່າ ເພິ່ນກໍມື້ອື່ນຊິເຂົ້າມາໃໝ່ພີ່ນ້ອງເອີຍເນາະ. ສາວບ່າວບຸນເຮົາເນາະ. ໄປເນາະ. ອ້າຍ ພີ່ນ້ອງເອີຍ 3-4 ຊົ່ວໂມງແລ້ວໂພດເນາະ. ເນາະ. ມາອັບເດດເບິ່ງນຳກັນເນາະ. ດຽວເຮົາຕາມໄປໝ່ອງອັນນ່າ ອັນນັ້ນພຸ້ນແຫຼະພີ່ນ້ອງເອີຍ ໝ່ອງຕີນລົດຮົ່ວຢູ່ບ້ານດົງກິໂລ ແລ້ວກໍຈັ່ງເບິ່ງລາຍລະອຽດໃນການໃຊ້ຈ່າຍ ແລ້ວກໍຊິໂອນໃຫ້ເຂົາເຈົ້າເລີຍ ແລ້ວເຂົາເຈົ້າມາລົງມາມອບໃນນີ້ເນາະ. ໄປເນາະ. ນີ້ບໍ່ ບ້ານດົງກິໂລ? ນີ້ແຫຼະ. ຢູ່ໃສ ຢູ່ໃສປະ? ຢ້ານຄ່ຳພີ່ນ້ອງເອີຍເນາະ ເພາະວ່າເພື່ອເຮົາກັບບ້ານ ກັບເຮົາກໍຊິໄປຫາວຽກແດ່ນະພີ່ນ້ອງ. ມີແຕ່ວ່ານີ້ແຫຼະ ດົງກິໂລຢູ່ໃສບາດ? ນີ້ແຫຼະ ວ່າໃດ ຂົວບໍ່? ສະພານບໍ່? ແຖວຂົວສະພານຫັ້ນບໍ່ເນາະ? ເບິ່ງດູ. ໃສ ໃສ ຈື່ຢູ່ບໍ່ລົດເພິ່ນ? ໂອ້ຍ ມັນກໍມີໄມ້ພາເຊລາແຫຼະ ຄັນວ່ານັ້ນ. ນັ້ນບໍ່? ຈອດທິມບໍ່? ໂອ້ ອັນນີ້ແມ່ນບໍ່? ໃສ ແມ່ນນີ້ເນາະ. ແມ່ນ ໄປ ໄປອີກ. ເຮີ້ຍ ບ່າວບຸນ ຮະ ບໍ່ມີລະ ຕຳຫຼວດຕິດແຕ້ມກໍຢູ່ຮິມທາງນີ້ນະ. ບ້ານດົງກິໂລ. ກໍນີ້ແຫຼະ. ອັນນີ້ບໍ່ບ້ານດົງ? ດົງກິໂລນີ້ເດ້. ໂອ້ ນີ້ໆ ໂອ້ ແມ່ນຢູ່ດອກຊະເນາະ. ກະບາບລາວ ລາວບໍ່ໄດ້ຕົວະລາວກະຕິ. ລາວບໍ່ໄດ້ຕົວະ. ຄືຢູ່ແບບນີ້ ຊັດຊື່ຢູ່ແບບນີ້ ຄືຢູ່ແບບນີ້. ໄປກັນລອດຢູ່ແບບນີ້. ເອົາ ດຽວເຮົາລົງໄປຈ່າຍເງິນໃຫ້ເພິ່ນຢູ່ນີ້ກ່ອນ ແລ້ວກໍໄປບອກຊີ້ແຈງນຳກັນເນາະພີ່ນ້ອງເນາະ. ໄປ. ໂອ້ຍເນາະ ຢູ່ນີ້ບໍ່ຊະນີ້? ໂອ້ ແມ່ນຢູ່ລຮຽບຮ້ອຍເລີຍເນາະ. ໂອ້ຍ ໄກດອກກະ ໄກດອກກະໄຄດອກເນາະ. ອໍ ໂດຍ ເອົາເນາະ. ຖ້າຊ່າງ ເພາະວ່າຮ້ານນີ້ເພິ່ນບໍ່ໄດ້ເຮັດກ່ຽວກັບຢາງ ກໍເລີຍຖ້າຊ່າງເພິ່ນຕ້ອງເຫັນພຸ້ນແຫຼະເຂົ້າມາ. ຕ້ອງລໍຊ່າງບັດນີ້ເນາະ. ແມ່ນ. ອໍ ບົດ ອັນຊິວ່າກໍລໍຊ່າງເນາະ. ແມ່ນ ນັ່ງຖ້າ ໂອ້ ຊິມາແລ້ວແຫຼະ. ໂດຍ ຊັ້ນກະ ເຫັນມາຮອດ. ເອົາ ອັນນີ້ໂຕທີ່ວ່າຂາດຍັງສອງແຜ່ນເນາະ. ກັບນັອດສີ່ຖົງ. ນັອດສີ່ຖົງ. ຕົວນີ້ 80 ແຜ່ນ. 80 ແຜ່ນ 50 ເນາະ. ແມ່ນ. ຈັກຕັບເກາະ? 16. ເນາະ ດຽວພໍບໍ່ໄດ້ຈັ່ງວ່າກັນ ເພາະວ່າອັນໄປຖ້າຕັ້ງແຕ່ບ່າຍໂມງພຸ້ນລະ. ໂດຍ. ໂອ້ຍ ແນວໃດເນາະວັນນີ້ວະ? ປະມານບ່າຍໂມງນະ ເຮົາໂທຫາອ້າຍເລີຍ ໂທບໍ່ຕິດ ແລ້ວເຮົາກໍເລີຍຖ້າເບິ່ງສັກກ່ອນ ຖ້າອ້າຍໂທມາ. ເພາະວັນນີ້ເຮົາກໍກິນເຂົ້າແລ້ວ ແລ້ວກໍພໍດີອ້າຍໂທໄປ. ໂດຍ ເອົາ ຊັ້ນກໍມີແຕ່ວ່າບໍ່ນັ້ນກໍໄດ້ ມີແຕ່ວ່າເຮົາຊິພາກັນອອກເມືອກ່ອນ ແລ້ວອັນ ພໍ່ຍ່າເພິ່ນຢູ່ຫັ້ນຢູ່. ເອົາໄປລົງໄວ້ອັນໃຕ້ພື້ນຫັ້ນແຫຼະເດີ ໝ່ອງໃຕ້ກຸຕິຫັ້ນແຫຼະ. ເອົາໄວ້ໝ່ອງນັ້ນເລີຍເນາະ. ໂດຍ ໝ່ອງເກົ່າຫັ້ນແຫຼະ. ເຈົ້າ. ດຽວມື້ອື່ນເຮົາຊິເຂົ້າມາໃໝ່ ອັນນັ້ນກະມີແຕ່ວ່າຈະລົງເນາະ ເພາະວ່າຊ່າງເພິ່ນກໍບໍ່ໄດ້ມາມື້ນີ້ນະ ແຕ່ວ່າທາງຍ່າທາງພີ່ຈົວເພິ່ນອັນຖາງຫຍ້າຢູ່ຫັ້ນຢູ່. ໂດຍ. ມີແຕ່ວ່າເຮົາຊິຊຳລະເລີຍກໍໄດ້ ເຈົ້າເອົາບິນມາບໍ່? ເອົາເຂົ້າມາ. ເດີ ບິນມາກໍໄດ້ ອ່ະເນາະ. ຕີນແຕກເອເລ ແຕກ. ໜັກບໍ່? ໂດນເຈາະຢາງເນາະ. ອັນນີ້ເປັນເງິນ ເງິນບາດ. ເງິນບາດໄດ້ບໍ່ນີ້? ບໍ່ໄດ້ຕີເງິນກີບມາໃຫ້ບໍ່? ໄດ້ເປັນເງິນກີບຢູ່ເທົ່າໃດ? ອ້າຍຊິຈ່າຍເປັນເງິນກີບບໍ່? ແມ່ນ ເງິນກີບຫັ້ນແຫຼະ. ນັ້ນເປັນເງິນກີບຫັ້ນແຫຼະ ເພາະວ່າເງິນບາດບໍ່ມີເດ້. 13,000 ເທົ່າໃດ? 13,380 ເອີ 8 ບາດ. 300 ກໍໄດ້. 300 ຫັ້ນແຫຼະ 1,300. ສັງກະສີ. ອັນນ່າ ໄມ້ຜາເຊລານີ້ຖືກຕັບເທົ່າໃດເກາະ ເປັນເງິນບາດເຮົາ? ຕັບ 700. ຫຶ? 140 ບາດ. ແຜ່ນລະ 140 ບາດ. ແມ່ນ ຕັບໜຶ່ງມີຫ້າແຜ່ນ. ມີຫ້າເນາະ. ອໍ ຖືກຢູ່ 8,778,000. ອັນເງິນກີບເຮົາເນາະ. ໂດຍ. ອໍ ໂອເຄ ມາ ດຽວເອົາ QR ມາ ຊິໂອນໃຫ້ກ່ອນ. ເປັນເງິນກີບນີ້ 8 ລ້ານເນາະ. ໂດຍ QR ເງິນກີບມາເລີຍ. ມານຳກັນສອງຄົນເນາະ. ເຂົາສົ່ງໂຕຢູ່ເດີ. ໄປບໍ່ຮອດຊ້ຳພີ່ນ້ອງເອີຍເນາະ. ໄດ້ກິນກໍບໍ່ໄດ້ໄກປານໃດເດ້ເນາະ ທາງກໍຄືວ່ານັ້ນຢູ່. ເຮົາຫາກໍອອກມາໄດ້ບໍ່ເຫິງ ອອກມາພໍດີວິດຂົວມາໜ້ອຍໜຶ່ງ ສຽງດັງປີ້ ເຮົາກໍພໍດີລ້ຽວເຂົ້າມາທາງຊ່າງ ຄິດວ່າເພິ່ນຊິເຮັດ ມາແລ້ວເພິ່ນວ່າບໍ່ໄດ້ເຮັດກ່ຽວກັບຢາງ. ມີແຕ່ວ່າລໍໃຫ້ທາງຊ່າງພຸ້ນມາບັດນີ້ເນາະ. ອໍ ຊ່າງຢູ່ດົງເຫັນ. ໂດຍ ເອີ ມັນຄືເຫຼື້ອມແທ້ 8 ລ້ານເທົ່າໃດເກາະ? 8,778,000. 8 ລ້ານ 8 ລ້ານ 778. 8 ລ້ານ 7 ແສນ ນີ້ເດ້ເນາະ. ແມ່ນ. ໂອເຄ ອ່ະ ໂອ້ ລາກ່ອນ. ຮຽບຮ້ອຍເນາະ. ເຫຼື້ອມຄືກັນ ມັນຢາກເຫຼື້ອມເນາະ. ໂດຍ ໂດຍ ອ່ະ ຂອບໃຈ ໂອເຄເນາະ ຂອບໃຈ ດຽວບິນໂຕນີ້ເຮົາເກັບໄວ້ເດີ. ໂດຍ ໂດຍ ເຮົາຊື້ໄປໃຫ້ອ້າຍຢູ່ແລ້ວ. ໂດຍ ໂດຍ ອ່ະເນາະ ແຖມເສື້ອໃຫ້. ເອົາ ໄດ້ເສື້ອອີກແລ້ວ ສອງເທື່ອເລີຍ ໃຫ້ແຕ່ເສື້ອນີ້ເນາະ. ຄັກເນາະນີ້ ມື້ນັ້ນກໍສອງໂຕ ໃຫ້ທາງພໍ່ຊ່າງເພິ່ນສອງໂຕ ພໍໄດ້ໃສ່ມາເຮັດວຽກພີ່ນ້ອງ. ອັນນີ້ເສື້ອແຂນຍາວບໍ່ ໂຕນີ້ກະ ແຂນຍາວເບິດອ້າຍ. ໂດຍ ໂດຍ ອ່ະ ຂອບໃຈຫຼາຍໆເນາະ. ໂດຍ ຂອບໃຈຄືກັນ. ໂອ້ ເອົາ ຂອບໃຈ ຄັກແລ້ວນີ້ເນາະ. ມີເສື້ອສອງໂຕພີ່ນ້ອງເອີຍເນາະ. ເອົາ ຈັ່ງໃດກະໝ່ອງເກົ່າໝ່ອງເດີມຫັ້ນແຫຼະເດີ ເອົາໄວ້ຫັ້ນລະ ດຽວເຮົາຊິມາອັນນີ້ໃໝ່. ຂອບໃຈຫຼາຍໆ. ອ່ະ ຕາມນັ້ນແຫຼະບັດນີ້ ແລ້ວກໍຊິອອກໄປສົ່ງເລີຍ. ໂດຍ ໂດຍ ເຈົ້າ ອ່ະ ຂອບໃຈຫຼາຍໆເດີ. ນະ ໂອເຄເນາະ ພີ່ນ້ອງເອີຍ ກະດຽວຈັ່ງມາອັບເດດ ພໍດີແຫຼະ ທາງພໍ່ຊ່າງເພິ່ນມາເຮັດວຽກແລ້ວ ເຮົາຈັ່ງຂຶ້ນມາເຮັດໜ້າງານຈັ່ງນຳກັນເນາະ. ໂຕນີ້ກະມີແຕ່ວ່າເພິ່ນກໍໃຫ້ຊ່າງເພິ່ນມາປ່ຽນໃສ່ໃໝ່ ຫຼືວ່າເຈາະຢາງແຫຼະ ລາວກໍເນາະ. ໂອ້ຍ ວ່າຢູ່ພີ່ນ້ອງເອີຍເນາະ. ເອົາ ກະບໍ່ເປັນຫຍັງເນາະ ພີ່ນ້ອງເນາະ. ກະເບິດໄປໜຶ່ງ ຖ້າເປັນເງິນບາດເຮົານີ້ 13,300 ບາດເນາະ. ກະເງິນກີບເຮົານີ້ເບິດໄປ 8,778,000 ກີບເນາະ. ກະຈ່າຍຮຽບຮ້ອຍ ແລ້ວກະແຖມເສື້ອສອງໂຕເນາະ. ກະຊິໄດ້ເດີນທາງໄປຕໍ່ອີກກ່ອນບັດນີ້ພີ່ນ້ອງເນາະ. ລ່ຳລາໄປແລ້ວບັດນີ້ພີ່ນ້ອງເນາະ. ລໍຖ້ານຳກັນແຕ່ເຫິງແລ້ວ ກະຖືວ່າກະຊິໂອເຄແລ້ວລະບັດນີ້ພີ່ນ້ອງເນາະ. ລໍຕິດຕາມເບິ່ງນຳກັນ. ເອົາເນາະ ຈັ່ງໃດກໍ ຝາກພໍ່ແມ່ພີ່ນ້ອງ ແລ້ວກໍ FC ນຳກັນເບິດສູ່ຄູ່ສູ່ຄົນເດີເນາະ ຮ່ວມອະນຸໂມທະນາບຸນນຳກັນເນາະ ແລ້ວແຕ່ສັດທາພີ່ນ້ອງ ກໍທາງວັດກໍຍັງມີຂາດແຄນ ກໍຍັງຫຼາຍຢ່າງຢູ່ເນາະ ທາງຍ່າເພິ່ນກໍຮ່ວມສ້າງ ແຕ່ວ່ານີ້ທາງປັດໄຈຂອງທາງຜູ້ໃຫຍ່ເນາະ ທາງແມ່ເຮົາພີ່ນ້ອງເນາະ ເອົາເນາະ ຄລິບນີ້ກໍຂອບມຸກຂອບໃຈ ຂອບບຸນຂອບຄຸນ ສາທຸອະນຸໂມທະນາບຸນກັບທາງແມ່ ຫຼືວ່າທາງເຈົ້າພາບເນາະ ຫຼັກໆເລີຍກັນເນາະ ຈັ່ງໃດກໍຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງເດີເນາະ ວຽກງານການສ້າງກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍ ຕະຫຼອດປີ ແລະ ຕະຫຼອດໄປເນາະ ສະບາຍດີເດີພີ່ນ້ອງເດີ ພົບພໍ້ກັນໃນຄລິບໜ້າເນາະ ເດີນທາງໄປຕໍ່ກ່ອນບາດນີ້ເນາະ ໄປ ບາຍບາຍເນາະ.